ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ໃນຄລິບນີ້ພວກເຮົາຈະມາວິເຄາະ ແລະກໍເວົ້າເລື່ອງພາບການໂຊທົດລອງເຄື່ອງບິນຍຸກ 6 ຂອງຈີນ ທີ່ແຊກັນຫຼາຍໃນໂລກໂຊຊຽວ ແລະກໍອີກຂ່າວໜຶ່ງກໍຈະມາເວົ້າເລື່ອງ Su-34 ຂອງຣັດເຊຍທີ່ໂຊບິນຕ່ຳຖິ້ມລະເບີດໃສ່ຢູເຄຣນ ແລະ ຂີປະນາວຸດພື້ນສູ່ອາກາດຂອງຢູເຄຣນບິນໄລ່ຕາມ. ສຳລັບຈີນແລ້ວແມ່ນກຳລັງພັດທະນາເຄື່ອງບິນຍຸກທີ 6 ຖືວ່າຫຼາຍລຳພໍສົມຄວນແລ້ວເນາະ ແລະກໍບາງລຸ້ນແມ່ນໄດ້ບິນທົດສອບໄປຫຼາຍຖ້ຽວແລ້ວ. ເຊິ່ງລ່າສຸດນີ້ມັນກໍມີພາບທີ່ຖືກຖ່າຍໄວ້ ແລະກໍໄດ້ແຊລົງໃນໂລກໂຊຊຽວ ທີ່ເວັບໄຊດັງໆທົ່ວໂລກກໍໄດ້ຈັບມາເປັນປະເດັນກັນ. ເຊິ່ງມັນກໍເປັນພາບນີ້ເອງເນາະ ທີ່ສື່ຕ່າງໆກ່າວວ່າເປັນເຄື່ອງບິນລ່ອງຫົນແບບໄຮ້ຫາງທີ່ກຳລັງບິນທົດສອບ, ບິນຊ້າໆ ແລະກໍບິນຕ່ຳ, ເຊິ່ງຖືກຖ່າຍພາບໄດ້ໃນໃກ້ກັບອານາເຂດຂອງບໍລິສັດເຊີນຢາງ Aircraft Corporation ໃນມົນທົນລຽວນິງຂອງຈີນ, ເຊິ່ງເປັນບໍລິສັດທີ່ຜະລິດເຄື່ອງບິນຮົບຕະກຸນ J ຕ່າງໆເນາະ, ບໍ່ວ່າຈະເປັນ J-11 J-13 J-15 ແລະກໍ J-31 ເປັນຕົ້ນ. ເຊິ່ງເຊື່ອກັນວ່າລຸ້ນທີ່ບິນທົດສອບຢູ່ນີ້ແມ່ນເປັນເຄື່ອງບິນຍຸກທີ 6 ແບບ J-50 ເນື່ອງຈາກວ່າຈີນແມ່ນໄດ້ເຄີຍເປີດເຜີຍພາບໃນຄັ້ງກ່ອນມາແລ້ວ. ສະເປັກທີ່ແທ້ຈິງແມ່ນຍັງບໍ່ທັນໄດ້ເປີດເຜີຍ, ແຕ່ວ່າເຄື່ອງບິນ J-10 ລຳນີ້ຖືກຄາດການວ່າຕ້ອງລວມເອົາຄຸນສົມບັດຫຼາຍໆຢ່າງ, ເຊິ່ງລວມເຖິງການຕິດຕັ້ງຊອບແວທີ່ຮັບຮອງປັນຍາປະດິດ ຫຼືວ່າ AI ໂດຍເຊື່ອມກັບລະບົບທຳສົງຄາມແບບເຄືອຂ່າຍ ຫຼືວ່າ Network Centric Warfare ເນາະ, ພ້ອມທັງຄວາມອາດສາມາດໃນການຄວບຄຸມອາກາດສະຍານລຳອື່ນໄດ້, ຄ້າຍໆກັບ Su-57 ຂອງຣັດເຊຍເນາະ, ທີ່ສາມາດຄວບຄຸມ ແລະ ທຳງານຮ່ວມກັບໂດຣນ S-700. ຈາກຮູບຮ່າງພາຍນອກແລ້ວ ແມ່ນຄາດການວ່າພື້ນຜິວແມ່ນຈະເຄືອບດ້ວຍຄອມໂພຊິດຂັ້ນສູງ ແລະ ເຕັກໂນໂລຢີລ່ອງຫົນແບບແອັກທີບ, ເຊິ່ງອາດລວມເຖິງພື້ນຜິວທີ່ປັບໄດ້ ຫຼືວ່າປົກປິດລະບົບເອເລັກໂທຣນິກໄດ້. ສຳລັບຈີນແລ້ວ, ນອກຈາກເຄື່ອງບິນຍຸກທີ 6 ລຳນີ້ແລ້ວ, ຍັງມີລຸ້ນອື່ນອີກທີ່ຈີນໄດ້ຜະລິດສຳເລັດ ແລະ ນຳມາບິນທົດສອບຕົວເປັນໆເປັນທີ່ຮຽບຮ້ອຍແລ້ວເນາະ, ຢ່າງ J-36. ເຖິງແມ່ນວ່າຄຸນນະພາບໃນການນຳໃຊ້ຈິງແມ່ນຍັງບໍ່ທັນພິສູດໄດ້, ແຕ່ວ່າເຄື່ອງບິນຍຸກທີ 5 ຢ່າງ J-20 ຂອງຈີນ, ທາງຕາເວັນຕົກ ແລະ ສະຫະລັດ ກໍລ້ວນແລ້ວແຕ່ຢືນຢັນວ່າມີຄວາມລົງຕົວກວ່າ Su-57 ຂອງຣັດເຊຍໃນເລື່ອງຂອງຄວາມລ່ອງຫົນ. ແລະ ເຖິງແມ່ນວ່າໃນ 20 ປີທີ່ຜ່ານມານີ້, ຈີນມັກຈະໄດ້ຮັບການຂະໜານນາມວ່າເປັນເຈົ້າແຫ່ງການກັອບປີ້, ແຕ່ວ່າມາໃນຍຸກປັດຈຸບັນນີ້ ຮູ້ສຶກວ່າທາງຈີນຈະອອກແບບເອງ ແລະ ກໍຫຼາຍຢ່າງແມ່ນພັດທະນາອອກມາເປັນຊິ້ນເປັນອັນກ່ອນຣັດເຊຍ ແລະ ສະຫະລັດເນາະ. ຢ່າງຂີປະນາວຸດຄວາມໄວເໜືອສຽງລະດັບໄຮເປີໂຊນິກ ທີ່ເຖິງແມ່ນວ່າຈະປະຈຳການຫຼັງຣັດເຊຍ, ແຕ່ວ່າຈີນກໍໄດ້ປະຈຳການມາຫຼາຍປີແລ້ວ, ໃນຂະນະທີ່ສະຫະລັດຍັງຄົງທົດສອບຢູ່. ຖ້າຈະເວົ້າສະເພາະອາກາດສະຍານ, ສະຫະລັດແມ່ນນຳໜ້ານັບຕັ້ງແຕ່ຍຸກທີ 5 ລົງໄປ. ແຕ່ວ່າໃນຍຸກສະໄໝໃໝ່ນີ້, ຫຼາຍຊາດແມ່ນຈະເນັ້ນອາກາດສະຍານທີ່ບິນໄດ້ໃນຄວາມໄວເໜືອສຽງລະດັບໄຮເປີໂຊນິກ, ໃນຂະນະທີ່ສະຫະລັດໄດ້ລົງມືພັດທະນາກ່ອນ, ແຕ່ອາກາດສະຍານທາງການທະຫານແມ່ນທຳໄດ້ພຽງເປັນຕົວທົດສອບອອກມາເທົ່ານັ້ນ. ໃນອະດີດທີ່ຜ່ານມາແມ່ນຍັງບໍ່ໄດ້ສ້າງຕົວຕົ້ນແບບທີ່ຈະໃຊ້ທາງການທະຫານ ທີ່ຈະຜະລິດອອກມານຳໃຊ້ແທ້ໆເນາະ, ຢ່າງ X-15, Boeing X-51, Talon A-1 ເປັນຕົ້ນ. ສ່ວນທີ່ຈະເປັນເຄື່ອງບິນຕົ້ນແບບທີ່ຈະຜະລິດນຳໃຊ້ແທ້ໆ ກໍໜ້າຈະແມ່ນ SR-72 ທີ່ວາງແຜນວ່າຈະຝຶກບິນຄັ້ງແລກໃນປີໜ້າ ແລະ ຈະປະຈຳການໃນປີ 2030. ສ່ວນຂອງຈີນຢູ່ໃນຕະກຸນ MD-19, 21, 22 ແມ່ນທົດສອບເປັນທີ່ຮຽບຮ້ອຍແລ້ວເນາະ, ສາມາດເລັ່ງຄວາມໄວໄດ້ໃນລະດັບໄຮເປີໂຊນິກ ແລະ ກັບມາຈອດໃນແນວນອນໄດ້ແບບອາກາດສະຍານທຳມະດາທົ່ວໄປ. ການພັດທະນາອາກາດສະຍານໄຮ້ຄົນຂັບທີ່ມີຄວາມໄວລະດັບໄຮເປີໂຊນິກ ນອກຈາກຕະກຸນ MD ນີ້ແລ້ວ, ຍັງມີຫຼາຍໆໂຄງການອີກເນາະ ທີ່ທາງຈີນໄດ້ຊຸມພັດທະນາ ແລະ ທົດລອງຢູ່, ຢ່າງເຊັ່ນ ຍຸນຊິງ ທີ່ເປັນອາກາດສະຍານໄຮເປີໂຊນິກທີ່ຈີນຈະເປີດນຳໃຊ້ແລ້ວ, ຈະເປີດຮັບທົວທ່ອງອະວະກາດໃນປີ 2027 ນີ້ເອງ. ຂ້າພະເຈົ້າຂໍກ່າວໃຫ້ FC ບາງຄົນໄດ້ຮູ້ເນາະວ່າ ໃນຍຸກສະໄໝໃໝ່ນີ້, ຈາກນີ້ເຖິງອີກ 10 ປີຂ້າງໜ້າ, ນານາຊາດແມ່ນກຳລັງ ແລະ ຕ້ອງການຜະລິດອາວຸດທີ່ມີຄວາມໄວເໜືອສຽງລະດັບ 5 ມັກຂຶ້ນໄປ ຫຼືເອີ້ນອີກຢ່າງໜຶ່ງວ່າລະດັບໄຮເປີໂຊນິກ. ແຕ່ວ່າໃນອີກ 15 ຫາ 20 ປີຂ້າງໜ້າ ຫຼືວ່າໃນອະນາຄົດ, ມະຫາອຳນາດແມ່ນຕ້ອງການຜະລິດອາວຸດໄຮເປີໂຊນິກທີ່ບິນໄປທຳລາຍເປົ້າໝາຍແລ້ວ, ສາມາດກັບມາຂົນຫົວລົບລູກໃໝ່ໄປທຳລາຍສັດຕູໄດ້ອີກ, ຫຼືວ່າເອົາງ່າຍໆກໍຄືຕ້ອງການອາວຸດໄຮເປີໂຊນິກທີ່ຕ້ອງການກັບຄືນມາໃຊ້ງານໄດ້, ເພື່ອວ່າຈະປະຢັດຕົ້ນທຶນອັນມະຫາສານ. ເຊິ່ງຢ່າລືມວ່າທີ່ໂຊວຽດ ແລະ ສະຫະລັດຖອນຕົວອອກຈາກສົງຄາມໃນອັຟການິສຖານ ກໍຍ້ອນວ່າສູ້ຕົ້ນທຶນຂອງສົງຄາມທີ່ຍືດເຍື້ອບໍ່ໄຫວເນາະ. ຂໍຍົກຕົວຢ່າງວ່າ ກໍລະນີການນຳໃຊ້ຂີປະນາວຸດໄຮເປີໂຊນິກໜຶ່ງລູກຂອງຣັດເຊຍເນາະ, ຍົກຕົວຢ່າງວ່າມີລາຄາປະມານ 50 ລ້ານໂດລາສະຫະລັດຕໍ່ໜຶ່ງລູກ. ຖ້າວ່າຍິງໄປຫ້າລູກກໍຕົກເປັນຫຼາຍຮ້ອຍລ້ານແລ້ວ. ສະນັ້ນແລ້ວ, ຕອນນີ້ ແລະ ໃນອະນາຄົດອັນບໍ່ໄກນີ້, ມະຫາອຳນາດຕ່າງໆກໍຈຶ່ງໄດ້ຄຳນຶງເຖິງການຜະລິດອາວຸດໄຮເປີໂຊນິກ ທີ່ສາມາດໄປທຳລາຍເປົ້າໝາຍໄດ້ ແລ້ວກັບມາໃຊ້ງານຄືນໄດ້, ເຊິ່ງຂ້າພະເຈົ້າຄາດວ່າຈີນແມ່ນກຳລັງເປັນຜູ້ນຳຢູ່ໃນຂະນະນີ້, ຢ່າງອາກາດສະຍານພວກຕະກຸນ MD-19, 21 ແລະກໍ 22. ມາຕໍ່ກັນອີກປະເດັນໜຶ່ງທີ່ເປັນອີກໜຶ່ງໄຮໄລຂອງຄລິບນີ້ກັນເນາະ, ກໍຄືປະເດັນ Su-34 ຂອງຣັດເຊຍທີ່ບິນຕ່ຳຖິ້ມລະເບີດ ແລ້ວມີຂີປະນາວຸດແຊມຂອງຢູເຄຣນບິນໄລ່ຕາມ. ກໍຄືລ່າສຸດນີ້ມີການໂພສວິດີໂອລົງໂຊຊຽວກັບເຄື່ອງບິນລຳໜຶ່ງຂອງຣັດເຊຍ ທຳການບິນຕ່ຳລົງຖິ້ມລະເບີດໃນຢູເຄຣນ, ທີ່ວິດີໂອດັ່ງກ່າວແມ່ນໄດ້ຮັບການບັນທຶກໄວ້ໂດຍທະຫານຮັບຈ້າງຂອງສະຫະລັດ, ເຊິ່ງທະຫານສະຫະລັດ ແລະ ຢູເຄຣນໄດ້ກ່າວເບື້ອງຕົ້ນວ່າ ໜ້າຈະແມ່ນ Su-34 ທີ່ທຳພາລະກິດຂັບໄລ່ກໍໄດ້ ແລະ ກໍອອກແບບມາຫຼັກໆແມ່ນໃຫ້ຖິ້ມລະເບີດ. ຕາມວິດີໂອຈະເຫັນວ່າ Su-34 ຍອມສ່ຽງບິນຕ່ຳ ແລະ ບິນເຂົ້າໄປໃກ້ເປົ້າໝາຍແບບນີ້, ໜ້າຈະແມ່ນຊຸດຄິດບິນລ່ອນແບບ UMPK ຫຼືວ່າແບບຕະກຸນ JDAM ຂອງສະຫະລັດເນາະ. ຄາດວ່າຊຸດຄິດປະເພດນີ້ຂອງຣັດເຊຍແມ່ນໜ້າຈະມີຈຳນວນຈຳກັດແລ້ວ, ຜະລິດອອກມານຳໃຊ້ບໍ່ທ່ວງທັນເນາະ, ແລ້ວກໍເກັບໄວ້ນຳໃຊ້ສະເພາະໂຈມຕີຈຸດສຳຄັນໃນພື້ນທີ່ທີ່ຫ່າງໄກ ເຊັ່ນນະຄອນຫຼວງຄຽບ. Su-34 ລຸ້ນນີ້ແມ່ນປົກກະຕິແລ້ວຈະນຳໃຊ້ລະເບີດຕະກຸນລຸ້ນ FAB, ແຕ່ວ່າລຳນີ້ແມ່ນອາດຈະໃຊ້ FAB ລຸ້ນເກົ່າເນາະ ທີ່ບໍ່ໄດ້ຕິດຕັ້ງລະບົບຄິດ UMPK ເຊິ່ງປ່ອຍໃຫ້ເຫັນພາບແລ້ວບໍ່ມີການອະທິບາຍແບບນີ້, ຫຼາຍຄົນກໍຈະສົງໄສວ່າ Su-34 ລຳນີ້ແມ່ນໜີລອດໄດ້ບໍ່? ໂດຍທີ່ຂ້າພະເຈົ້າເອງກໍໄປຊອກຫາຂໍ້ມູນຈາກແຫຼ່ງຝັ່ງຢູເຄຣນມາແລ້ວເນາະ, ບໍ່ເຫັນມີແຫຼ່ງຂ່າວໃດວ່າໄດ້ຍິງເຄື່ອງບິນ Su-34 ຂອງຣັດເຊຍຕົກ, ເພາະວ່າປົກກະຕິແລ້ວຖ້າວ່າຍິງເຄື່ອງບິນຕົກ, ແຫຼ່ງຂ່າວຂອງຢູເຄຣນແມ່ນຈະລົງຂ່າວທັນທີ. ແຕ່ວ່າເຖິງຢ່າງໃດກໍຕາມ, ຕາມການສັງເກດແມ່ນ Su-34 ບິນຜ່ານຈຸດຖິ້ມລະເບີດໄປແລ້ວປະມານ 13 ຫາ 14 ວິ, ຂີປະນາວຸດພື້ນສູ່ອາກາດຂອງຢູເຄຣນຈຶ່ງຕາມມາ. ພວກເຮົາກໍຈະຕ້ອງມາຄຳນຶງເບິ່ງວ່າ Su-34 ແມ່ນບິນໄດ້ໄວສູງສຸດເທົ່າໃດ ແລະ ກໍຂີປະນາວຸດພື້ນສູ່ອາກາດຂອງຢູເຄຣນແມ່ນມີຄວາມໄວເທົ່າໃດ. Su-34 ແມ່ນບິນໄດ້ໄວສູງສຸດ 1.8 ມັກ ແລະ ກໍບິນໃນເພດານຕ່ຳແມ່ນປະມານ 1.2 ມັກ. ສ່ວນຂີປະນາວຸດທີ່ຕາມໄປແມ່ນໜ້າຈະປ່ອຍຈາກລະບົບ MANPAD ເນາະ. ຖ້າວ່າເປັນ 9K38 Igla ຂອງຢູເຄຣນແມ່ນມີຄວາມໄວ 1.9 ມັກ, ແຕ່ຖ້າວ່າຣັດເຊຍໃຊ້ລຸ້ນ Stinger ຂອງສະຫະລັດ ແມ່ນຈະມີຄວາມໄວ 2.2 ມັກ. ສະນັ້ນພວກເຮົາກໍຈະມາເບິ່ງວ່າ Su-34 ບິນອອກໄປແລ້ວ 14 ວິ ແມ່ນຈະສາມາດບິນໄປໄກຈັກກິໂລແມັດ ແລະ ໄລຍະຍິງ MANPAD ຂອງທັງສອງລະບົບທີ່ຢູເຄຣນນຳໃຊ້ແມ່ນມີໄລຍະຍິງຈັກກິໂລແມັດ ແລະ ຖ້າວ່າຕາມທັນແລ້ວ ຝີມືຂອງນັກບິນຂອງຣັດເຊຍແມ່ນຈະສາມາດແຈມ ຫຼືວ່າຫຼົບຫຼີກຂີປະນາວຸດນີ້ໄດ້ບໍ່? ເຊິ່ງຕາມການຄິດໄລ່ຂອງຂ້າພະເຈົ້າແລ້ວ, ໃນເວລາ 14 ວິນາທີ, ຖ້າວ່າ Su-34 ຂອງຣັດເຊຍແມ່ນບໍ່ເພີ່ມຄວາມໄວຂຶ້ນ, ແມ່ນຈະສາມາດບິນໄປໄກໄດ້ປະມານ 5.7 ກິໂລແມັດ. ເຊິ່ງທີ່ຕັ້ງຂອງ SAM ຢູເຄຣນ ຈາກຈຸດທີ່ຖິ້ມລະເບີດ ແມ່ນໜ້າຈະບໍ່ຕ່ຳກວ່າ 1 ຫາ 2 ກິໂລແມັດ ຖ້າວ່າເບິ່ງຈາກມຸມກ້ອງເນາະ. ສະນັ້ນແລ້ວມັນກໍຈະຕົກໄປເປັນປະມານ 7.7 ກິໂລແມັດ ເພື່ອທີ່ຈະໃຫ້ທັນ Su-34 ເຊິ່ງ 9K38 ແມ່ນມີໄລຍະພຽງ 6 ກິໂລແມັດ ຖືວ່າຕາມບໍ່ທັນເນາະ. ສ່ວນ FIM-92 Stinger ຂອງສະຫະລັດ ແມ່ນມີໄລຍະປະມານ 8 ກິໂລແມັດ ຖືວ່າທັນເນາະ, ແຕ່ວ່າຈະທັນຢູ່ໃນຊ່ວງປາຍໆ. ສະນັ້ນແລ້ວ ຖ້າຈະສະຫຼຸບວ່າຕົກຫຼືບໍ່ຕົກ ແມ່ນຍັງບໍ່ທັນມີແຫຼ່ງຂ່າວໃດອອກມາຢືນຢັນເນາະ ສຳລັບໃນກໍລະນີນີ້. ມາຮອດນີ້ການນຳສະເໜີຂອງຂ້າພະເຈົ້າແມ່ນຂໍຈົບໄວ້ພຽງເທົ່ານີ້. ທ່ານຜູ້ຊົມຢ່າລືມກົດຕິດຕາມເພື່ອເປັນກຳລັງໃຈສຳລັບຄລິບຕໍ່ໆໄປ. ຂໍຂອບໃຈ.